ສະບາຍດີພີ່ນ້ອງ, ມື້ນີ້ໄປເຮັດວຽກມາແຕ່ໂຮງງານ 11 ໂມງກາງຄືນເລີກມາ, ແຕ່ວ່າຢູ່ໃນໂຮງງານເພິ່ນມື້ນີ້ມີການກິນເຂົ້າສາມັກຄີ ຕ້ອນຮັບວັນຄຣິດສະມາດລ່ວງໜ້າ, ເພາະວ່າມື້ນີ້ເປັນເດືອນ 12 ວັນທີ 16 ເພາະວ່າທິດຕໍ່ໄປຈະເປັນວັນຄຣິດສະມາດ ແລ້ວທາງໂຮງງານເພິ່ນໄດ້ກິນເຂົ້າສາມັກຄີ ເຮັດຈັດງານລ່ວງໜ້າ ແລ້ວເພິ່ນກໍມີການຈັບສະຫຼາກ ຄົນເປັນ 300 400 ຢູ່ໃນໂຮງງານ ເພິ່ນຈະມີສະຫຼາກຢູ່ 10 ລາງວັນ ແລ້ວເພິ່ນກໍປິ່ນໝາກລໍ້ ຈັບສະຫຼາກປິ່ນໝາກລໍ້ຢູ່ໃນໂຮງງານ ຈົນຈະມີຊື່ພະນັກງານຢູ່ໃນຫັ້ນ 300-400 ແລ້ວປິ່ນ ໃສ່ຄອມພິວເຕີປິ່ນ ແລ້ວມັນຊິຖືກຊື່ຜູ້ໃດໃນຈຳນວນ 10 ຄົນ. ບັງເອີນຂ້ອຍກໍໄປຖືກນຳໝູ່ ກໍຍັງວ່າຊື່ຂ້ອຍກໍໄປຖືກ ໝາກລໍ້ໄປຢຸດຢູ່ບ່ອນຊື່ຂ້ອຍ. ຄົນ 300-400 ພີ່ນ້ອງເອີຍ ກໍຖືວ່າໂຊກດີ. ປີນີ້ນະ ປີ 2025 ນະ ບໍ່ເຄີຍຖືກນຳເພິ່ນຈັກເທື່ອ, ປີນີ້ກໍເລີຍວ່າມາຖືກ. ບາດນີ້ຖືກແລ້ວ ບາດນີ້ເພິ່ນໃຫ້ຂ້ອຍເລືອກ ຂ້ອຍກໍເລືອກເອົາໂຕນີ້ ຂ້ອຍຖືກຜູ້ທີຫ້າ ຂ້ອຍກໍເລືອກເອົາອັນນ່າ ລາງວັນທີ່ເພິ່ນຈັດໄວ້ ແລ້ວຂ້ອຍກໍເລືອກເອົາໃນຊອງໂຕນີ້ ເພິ່ນຈະມີຊອງໃສ່ ເຮົາກໍບໍ່ຮູ້ວ່າຢູ່ໃນນີ້ມີຊອງມີຫຍັງ. ບາດນີ້ ບາດເຮົາຈົກອອກມາແຕ່ຊອງເນາະພີ່ນ້ອງເນາະ ກໍເປັນລາງວັນທີ່ວ່າເປັນແພັກເກັດ ໝາຍຄວາມວ່າເປັນຫວຍຂູດ ຈຳນວນຫົກໃບ ຢູ່ໃນຫັ້ນມີຈຳນວນຫົກໃບພີ່ນ້ອງ ຈຳນວນຫົກໃບ ລະຊິມີໃບລະເດີ ໃບລະ 10 ດອນນີ້ໜຶ່ງໃບ 10 ດອນນີ້ສອງໃບ ລະໃບ 20 ດອນນີ້ໃບໜຶ່ງ ລະໃບ 30 ດອນນີ້ໃບໜຶ່ງ ລະໃບ 30 ດອນອີກໃບໜຶ່ງ ເປັນສອງໃບ ລະໃບສຸດທ້າຍນີ້ແມ່ນໃບ 50 ດອນພີ່ນ້ອງ. ໃບ 50 ດອນນີ້ອີກໃບໜຶ່ງ ພໍດີລວມທັງໝົດນີ້ເປັນ 150 ດອນພີ່ນ້ອງ. ຂ້ອຍກໍຖືກລາງວັນນຳໝູ່ໄດ້ເປັນເງິນ 150 ດອນ. 150 ດອນນີ້ຂ້ອຍຍັງຊິໄດ້ມາຂູດຫາລາງວັນຢູ່ໃນນີ້ອີກ ໃນຈຳນວນຫົກໃບນີ້ວ່າຊັ້ນຊະ. ລາງເທື່ອບາງໃບ ໃບທີ່ລາຄາສູງມັນກໍລາງວັນຈະໃຫຍ່ຂຶ້ນ. ບາງເທື່ອກໍອາດຈະຖືກເປັນສອງສາມພັນພຸ້ນກໍມີຢູ່ໃນນີ້. ດຽວຄລິບຕໍ່ໄປຊິຂູດໃຫ້ພີ່ນ້ອງເບິ່ງ. ຕອນນີ້ດີໃຈ ຫາກໍໄດ້ລາງວັນ ຫາກໍໄດ້ມາຮອດເຮືອນພີ່ນ້ອງ. ຕອນນີ້ແມ່ນກາງຄືນເດີ ຢູ່ອາເມລິກາແມ່ນ 11 ໂມງກາງຄືນ. ດີໃຈຫຼາຍ ບໍ່ເຄີຍຖືກລາງວັນນຳໝູ່ຈັກເທື່ອ. ບາຍບາຍເດີພີ່ນ້ອງເດີ. ດຽວບັດຂູດເບິ່ງໄດ້ລາງວັນບໍ່ ຫຼືບໍ່ໄດ້ ຊິໃຫ້ພີ່ນ້ອງເບິ່ງອີກບາດໜຶ່ງ. ບາຍບາຍ.